ໂອເຄ ຖ້າວ່າບໍ່ມີຫຍັງປ່ຽນແປງ ອໍເດີນີ້ຕາມຂາຍອີກ ຕາມຂາຍອີກເລີຍ ຕາມຂາຍອີກ ອໍເດີນີ້ ເປັນຕ້ອງໂລບທຸກຄົນເນາະ ບໍ່ຈຳເປັນຕ້ອງໂລບຫຼາຍເນາະ. ມາ ເຊັນເນາະ ຫຼືວ່າ50 ຫຼຽນໃນຮອບນີ້ເດີເນາະ. ຖ້າວ່າເຮົາຢາກເອົາຫຼາຍເກີນໄປ ກໍມີໂອກາດທີ່ຈະເຮັດໄດ້ເນາະ ແຕ່ວ່າເຮົາຈະຢູ່ກັບກາບເຫິງຈົນເກີນໄປເນາະ ເຮົາຈະຢູ່ກັບກາບເຫິງຈົນເກີນໄປບໍ່ໄດ້ເນາະ ກາບມັນອາດຈະປ່ຽນໄປເນາະ ຈາກຊ່ວງທີ່ມັນງາມປ່ຽນເປັນຊ່ວງຂີ້ຮ້າຍກໍມີທຸກຄົນເນາະ. ສະນັ້ນແລ້ວເຮົາເທຣດໄດ້ກຳໄລລະດັບໜຶ່ງ ເຮົາກໍພັກກ່ອນເດີເນາະ. ອັນນີ້ຖືວ່າເປັນເທັກນິກທີ່ບໍ່ລັບເນາະ ຂ້ອຍເຮັດແບບນີ້ແລ້ວສາມາດສ້າງກຳໄລໄດ້. ຖ້າວ່າເຮົາຢາກເທຣດເອົາຫຼາຍເກີນໄປນີ້ ມັກທີ່ຈະຂາດທຶນເນາະ ມັກທີ່ຈະຂາດທຶນເນາະ ມັນຈະເປັນແບບນັ້ນ. ທາງງານຂ້ອຍກໍເລີຍຕັ້ງກົດໃຫ້ຕົວເອງເນາະ ວ່າເຂົ້າມາເທຣດໃນຮອບໜຶ່ງຈະເອົາ 10 ຫາ 20% ເທົ່ານັ້ນເນາະ. ກາບງາມແດ່ນີ້ຈະເອົາຮອດ 20% ເນາະ 20% ກໍປະມານ 100 ໜຶ່ງ 10% ກໍ 50 ຫຼຽນເທົ່ານັ້ນເນາະທຸກຄົນເນາະ. ໂອເຄ ສຳລັບວິທີການເດີນເງິນເດີທຸກຄົນເດີ ການເດີນເງິນນີ້ຂ້ອຍຈະໄປອໍເດີລະ 20 ຫຼຽນເລີຍເດີ ອໍເດີລະ 20 ຫຼຽນເລີຍເນາະ. ພາດແລ້ວຈະຄູນເປັນ 40 ພາດແລ້ວຄູນເປັນ 80 ຄູນເປັນ 160 ເນາະ. ແລ້ວກໍໄປໄມ້ສຸດທ້າຍເນາະ ປະມານຫ້າໄມ້ທຸກຄົນເນາະ. ຖ້າວ່າຂ້ອຍບໍ່ພາດເກີນຫ້າໄມ້ ຂ້ອຍມີກຳໄລເນາະ ຫຼືວ່າປະມານສີ່ໄມ້ເນາະ ບໍ່ພາດເກີນສີ່ໄມ້ມີກຳໄລແນ່ນອນເນາະ. ມາ ຫຼັກໆກໍບໍ່ໃຫ້ມັນພາດເກີນສີ່ໄມ້ເນາະ. ໂອເຄ ອໍເດີຕໍ່ໄປຈະເປັນອໍເດີແລກເດີທຸກຄົນເດີ. ຢ້ຳເດີທຸກຄົນເດີ ສຳລັບທຸກຄົນທີ່ວ່າເຂົ້າມາຮ່ວມມີດຕິ້ງຂ້ອຍເນາະ ໃຜທີ່ຢາກເທຣດຕາມ ຕາມໄດ້ສວນໄດ້ເນາະ ວິເຄາະໄປນຳກັນ. ໃຜທີ່ຢາກເທຣດຕາມຂ້ອຍ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເດີ. ເວລາເຮົາເສຍ ເຮົາຈຶ່ງບໍ່ໂທດກັນທຸກຄົນເນາະ. ເງິນຂອງເຮົາ ເຮົາຕັດສິນໃຈດ້ວຍຕົນເອງເນາະ ບໍລິຫານທຶນຂອງຕົວເອງທຸກຄົນເນາະ. ມາ ຕາມໄດ້ສວນໄດ້ເລີຍເນາະ. ສັງເກດເບິ່ງມັນເປັນແນວໂນ້ມຂາຂຶ້ນເນາະ ຍ້ອນຫຼັງລົງມາຈັ່ງຊີ້. ມາເບິ່ງແທ່ງທຽນນີ້ເດີ. ຖ້າວ່າແທ່ງທຽນນີ້ທຸກຄົນ ມັນເປັນຂຽວ ຂ້ອຍຈະຂາຍເນາະ. ໂອເຄ ຂາຍເລີຍ ຂາຍ ຂາຍ ຂາຍ. ມາເບິ່ງນຳກັນເນາະ. ທີ່ຈິງແລ້ວມັນນິ່ງເດີ ອໍເດີນີ້ນີ້ໂຄດນິ່ງເລີຍ. ສາເຫດທີ່ວ່າຂ້ອຍກົດຂາຍເດີທຸກຄົນເດີ ຖ້າເຮົາຊູມເບິ່ງດີໆເນາະ ເສັ້ນສີສົ້ມຕົວນີ້ມັນເລີ່ມກົງລົງມາແລ້ວເນາະ ມັນຂຶ້ນໄປແລ້ວມັນເລີ່ມກົງລົງມາແລ້ວເນາະ. ຖ້າວ່າແທ່ງນີ້ເປັນຂຽວປຶບ ມັນຈະສະຫຼັບລົງມາເນາະ ມັນຈະເປັນໄຊເວ ມັນຈະເປັນໄຊເວໃນຊ່ວງນີ້ເນາະ. ໂອ້ ຄືນິ່ງແທ້ ນິ່ງຄັກນິ່ງແນ່ ອໍເດີນີ້ຈັ່ງໃດລູກ? ລົງມາແດງແລ້ວ ລົງມາແດງແລ້ວ ແດງແລ້ວ ລຽບຮ້ອຍທຸກຄົນເນາະ ເປັນໄປຕາມທີ່ຂ້ອຍວິເຄາະເປະເລີຍ. ນີ້ແຫຼະເນາະ ວ່າເລື່ອງປະສົບການທຸກຄົນເນາະ ຫຼືວ່າເລື່ອງປະສົບການກໍເປັນສິ່ງສຳຄັນນະເນາະ. ເຮົາໝັ້ນໃຈ ເຮົາວິເຄາະແລ້ວເຮົາອອກເລີຍເນາະ ໄດ້ເສຍກໍຢ່າມັນເນາະ ແຕ່ວ່າຫຼັກໆເຮົາຕ້ອງຢູ່ໃນແຜນເດີ. ໂອເຄ ໄປອີກ 20 ຫຼຽນ ອໍເດີນີ້. ຖ້າວ່າອໍເດີນີ້ເປັນຂຽວອີກເດີທຸກຄົນເດີ ເປັນຂຽວນີ້ຍັງມີໂອກາດລົງມາຕໍ່ເນາະ. ໂອເຄ ຕັດສິນໃຈທີ່ຈະກົດຂາຍເນາະ ກົດເຊລລົງມາ ອໍເດີນີ້ ຕາມເຊລເລີຍ. ຄືທີ່ໄດ້ເວົ້າທຸກຄົນເນາະ ຖ້າວ່າມັນເປັນຊ່ວງໄຊເວເນາະ ສອງເສັ້ນໂຕນີ້ມັນຂະໜານກັນເດີ ມັນມີໂອກາດທີ່ຈະສະຫຼັບ. ເອົ້າ ປາ ອໍເດີນີ້ພຸ່ງຂຶ້ນແບບຕົກໃຈເລີຍ. ໂອ້ໂຫ ໂອ້ ສະແດງວ່າຍັງບໍ່ລົງຕິນີ້. ໂອ້ໂຫ ທຸກຄົນເນາະ ໄຊເວເນາະ. ໂອເຄ ບໍ່ເປັນຫຍັງ. ໂອ້ຍ ອໍເດີນີ້ ສະແດງວ່າກຣາຟໂຊນນີ້ທຸກຄົນເນາະ ເຫັນບໍ່ ເສັ້ນໂຕນີ້ນີ້ຍັງບໍ່ຕັດກັນເທື່ອເນາະ ມັນຍັງບໍ່ຕັດກັນລົງມາຄືແບບນີ້ເນາະ ປຶບ ມັນຍັງຂະໜານກັນຂຶ້ນໄປຢູ່ເນາະ. ເຮົາຊູມເບິ່ງດີໆ ມັນຍັງຂະໜານກັນຂຶ້ນໄປ ແທ່ງທຽນ. ໂອເຄ ປັບເງິນເນາະ ເປັນ 40 ເລີຍ ອໍເດີນີ້ 20 ແລ້ວກໍ 40 ທຸກຄົນ. ຖ້າວ່າແທ່ງທຽນນີ້ຂຶ້ນຂຽວເດີ ຂຶ້ນຂຽວເຮົາຈະຕາມຂາຍເນາະ. ໂອເຄ ເປັນແດງນີ້ເຮົາຈະຊື້ເລີຍ ເປັນແດງເຮົາຈະຊື້ເດີ ເປັນແດງຈະຊື້ ຖ້າວ່າເປັນຂຽວເຮົາຈະຂາຍ. ມາ ອໍເດີນີ້ ເຮີ້ຍ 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 ບໍ່ວ່າຊິລົງມາ. ໂອ້ ໂອ້ຍ ໂອ້ ທຸກຄົນເນາະ ອໍເດີນີ້ນີ້ລືມສັງເກດເບິ່ງເນາະ ລືມສັງເກດເບິ່ງວ່າ ຍ້ອນຫຼັງນີ້ມັນຈະເປັນຄູ່ເນາະ. ເຫັນບໍ່ ຄືໂຕນີ້ປຶບ ມັນລົງມາແດງ ແລ້ວມັນກະຕື່ມເນາະ ຂຶ້ນໄປຂຽວສອງເນາະ ລົງມາ ໂຕນີ້ກະເປັນຄູ່ເນາະ. ໂອເຄ ບໍ່ເປັນຫຍັງ. ໂອ້ ລົງມາເປັນຄູ່ຄັກແທ້ວະ. ທີ່ຈິງແລ້ວຢາກໃຫ້ມັນຂຶ້ນຂຽວເນາະ ແຕ່ວ່າຈຸດນີ້ເຮົາຕາມຂາຍກະມີໂອກາດໄດ້ຢູ່ໄດ໋ເນາະ ມີໂອກາດທີ່ຈະເປັນຂາລົງໄດ້ເນາະ ເຮົາຕາມຂາຍໃນຈຸດນີ້ເນາະ. ໂອເຄ ອໍເດີນີ້ 80 ແມ່ນບໍ່ທຸກຄົນເນາະ? ເຮົາຜ່ານແລ້ວ ເຮົາຕ້ອງໄດ້ຄູນເງິນຂຶ້ນໄປໄດ໋ ບໍ່ໝາຍຄວາມວ່າເຮົາຈະໄປຫຼາຍບາດດຽວເນາະ. ມາ ອໍເດີນີ້ທຸກຄົນ ຕາມຂາຍເລີຍບາດນີ້ເນາະ ຂາຍເລີຍ. ອໍເດີນີ້ມັນມີໂອກາດທີ່ຈະລົງມາແດງສູງລະ ມີໂອກາດທີ່ຈະລົງມາແດງສູງລະເນາະ ເພາະວ່າເສັ້ນໂຕນີ້ມັນເລີ່ມກົງລົງມາແລ້ວເດ້ເນາະ ເສັ້ນສີສົ້ມກັບເສັ້ນສີຟ້າໂຕນີ້. ຖ້າວ່າມັນກັບໂຕເປັນແນວໂນ້ມຂາລົງເດີທຸກຄົນເດີ ອໍເດີນີ້ມີໂອກາດທີ່ຈະລົງມາແດງໄດ້. ແຕ່ວ່າຖ້າເປັນໄປໄດ້ເຮົາຜ່ານກ່ອນເນາະ ແທ່ງທຽນມັນຢາກນ້ອຍເກີນໄປເນາະ ແທ່ງທຽນມັນແບບໂຄດນ້ອຍເລີຍເນາະ ນ້ອຍຈົນເບິ່ງບໍ່ເຫັນເນາະ ນ້ອຍຈົນເບິ່ງບໍ່ເຫັນເນາະ ມັນນິ່ງເກີນໄປ ເຮົາກໍວິເຄາະຍາກເນາະ. ລົງມາແລ້ວ ອໍເດີນີ້ຈັ່ງໃດລູກ? ສວຍ ເຫັນບໍ່? ນີ້ແຫຼະເນາະ ຖ້າວ່າເຮົາລໍຈັງຫວະໄດ້ນີ້ ໂອ້ ເປັນສິ່ງສຳຄັນເລີຍທຸກຄົນເນາະ. ດຽວມາເບິ່ງ ດຽວມາເບິ່ງ. ໂອເຄ ປັບເງິນໄປຕໍ່ 20 ຫຼຽນເນາະ. ອໍເດີນີ້ທຸກຄົນ ອໍເດີນີ້ເດີ ຖ້າວ່າມັນເປັນຂຽວເດີ ໂອເຄ ອຸ້ຍ ໂອເຄ ຂາຍເດີ ມາ ຂາຍເລີຍ ຂາຍ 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 ຂາຍ. ອໍເດີນີ້ມັນເປັນຂຽວຄືເວົ້າເນາະ ຖ້າວ່າມັນບໍ່ທະລຸເສັ້ນສີສົ້ມຂຶ້ນໄປເດີ ມີໂອກາດສະຫຼັບລົງມາເນາະ ຕາມຂາຍທຸກຄົນເນາະ. ຈຸດນີ້ເດີ ຂ້ອຍເຊື່ອໝັ້ນວ່າມັນມີໂອກາດທີ່ຈະເປັນແນວໂນ້ມຂາລົງເດີເນາະ ມີໂອກາດທີ່ຈະເປັນແນວໂນ້ມຂາລົງເດີເນາະ. ມັນຈະລົງມາປະມານນີ້ເນາະ ປຶບ ມານີ້ ເພາະວ່າມັນເປັນເທຣນຂາຂຶ້ນຂຶ້ນມາແລ້ວເດ້ເນາະ ເທຣນຂາຂຶ້ນເກີດມາແລ້ວເນາະ ຂາລົງມັນຕ້ອງຕາມມາ ບໍ່ຊັ້ນກໍໄຊເວອີກຈັກໜ້ອຍເນາະ. ແຕ່ກໍເຊື່ອໝັ້ນວ່າແດງຈັ່ງໃດກໍຕ້ອງມີ ເຫັນບໍ່? ໂອເຄ ສວຍ ໂອ້ໂຫ ກຳໄລ 54 ຫຼຽນ ແປັບດຽວທຸກຄົນເນາະ ເຫັນບໍ່? ສ້າງກຳໄລ 50 ຫຼຽນ ມັນບໍ່ຍາກເນາະ ມັນບໍ່ຍາກເລີຍ ຂໍພຽງແຕ່ເຮົາມີຄວາມຮູ້ ມີເທັກນິກທີ່ດີເນາະ ການເດີນເງິນທີ່ດີ ເຮົາໝັ້ນໃຈໃນການວິເຄາະ ນີ້ແຫຼະເປັນສິ່ງສຳຄັນເນາະທຸກຄົນເນາະ. ມາ ໄປກັນຕໍ່ ຈະເອົາໃຫ້ມັນຮອດ 100 ຫຼຽນເລີຍ. ອໍເດີນີ້ຕາມຂາຍ ມາທຸກຄົນເນາະ ເບິ່ງເອົາເປັນກໍລະນີສຶກສາເດີເນາະ ມາເບິ່ງນຳກັນວ່າມັນຊິໄປຮອດ 100 ຫຼຽນໄດ້ບໍ່ເນາະ ມັນຈະໄປຮອດ 100 ຫຼຽນໄດ້ບໍ່? ເພາະວ່າເຮົາຕັ້ງເປົ້າ 10% ຕອນນີ້ນີ້ກາຍ 10 ແລ້ວເນາະ ກາຍ 10 ແລ້ວ ຊິເອົາໃຫ້ມັນຮອດ 20 ດຽວມາເບິ່ງນຳກັນເດີ ຊິມາເສຍຍ້ອນຄວາມໂລບນີ້ບໍ່ໄດ້ເດ້ເນາະ. ມາ ສາເຫດທີ່ວ່າຕາມຂາຍທຸກຄົນເນາະ ຄືທີ່ໄດ້ເວົ້າເດີ ເຮົາມາສັງເກດເບິ່ງເນາະ ຖ້າວ່າເສັ້ນສີສົ້ມຕົວນັ້ນເນາະ ມັນຕັດເສັ້ນສີຟ້າລົງມາລະມີໂອກາດເນາະ ມີໂອກາດທີ່ຈະເປັນແນວໂນ້ມຂາລົງ. ລົງມາຕິ ອໍເດີນີ້ຄືນິ່ງແທ້ ໂອ້ ຍັງໄຊເວ. ໂອເຄທຸກຄົນເນາະ ຍັງໄຊເວຢູ່ເນາະ ຍັງເປັນແທ່ງສະຫຼັບເນາະ. ໂອ້ ຍັງບໍ່ລົງມາເທື່ອ ຍັງບໍ່ລົງມາເທື່ອ. ໂອເຄ ມັນອາດຈະໄຊເວໄປອີກຈັກໜ້ອຍເນາະ. ປຶບໆໆ ໄຊເວມາປະມານນີ້. ປັບເງິນ ອໍເດີນີ້ 40 ຫຼຽນເລີຍ. ອໍເດີນີ້ທຸກຄົນເນາະ ຖ້າວ່າມັນເປັນແດງລັກສະນະແບບນີ້ ໂອ້ ອໍເດີນີ້ມາຕາມຂາຍ ຕາມຂາຍໃຫ້ສຸດເລີຍ. ຈັງຫວະນີ້ໝັ້ນໃຈທຸກຄົນເນາະ ຈັ່ງໃດມັນກໍຕ້ອງມີແດງມາ ໝັ້ນໃຈໄດ້ເລີຍບາດນີ້ເນາະ ເພາະວ່າເສັ້ນຕົວນີ້ມັນເລີ່ມຕັດລົງມາແລ້ວເນາະ ເລີ່ມຕັດລົງມາແລ້ວ. ມາ ດຽວເຮົາມາເບິ່ງນຳກັນວ່າມັນຈະເປັນຂາລົງລົງມາໄດ້ບໍ່. ຕອນນີ້ກໍເປັນແທ່ງທຽນສະຫຼັບຢູ່ ມັນຍັງໄຊເວທຸກຄົນເນາະ ມັນຍັງໄຊເວ. ໂອ້ ຍັງສະຫຼັບອີກໄມ້ຢູ່ໄດ໋ເນາະ. ໂອ້ ມັນຊິລົງມາຕາມທີ່ເຮົາຂີດເສັ້ນໄວ້ບໍ່ນີ້ເນາະ. ໂອ້ ສະຫຼັບຂຶ້ນໄປງາມແທ້ວະ. ໂອເຄ ຍັງບໍ່ລົງທຸກຄົນເນາະ ຍັງບໍ່ລົງ ຍັງບໍ່ລົງໄວເກີນໄປ. ໂອ້ ແຕ່ວ່າສະຫຼັບມາງາມອີ່ຫຼີເວີຍ. ເຮົາບໍ່ໄດ້ຕາມແທ່ງທຽນສະຫຼັບເນາະ. ໂອເຄ ໂອເຄ ມາ ພາດໄປສອງໄມ້. ໂອເຄ ຄູນເງິນ ອໍເດີນີ້ 80 ຫຼຽນ ມາ ດຽວລອງເບິ່ງທຸກຄົນເນາະ ເປັນກໍລະນີສຶກສາເດີ. ໂອເຄ ຖ້າວ່າບໍ່ມີຫຍັງຜິດພາດ ຕາມຂາຍອີກມາ. ທີ່ຈິງແລ້ວມັນກຳລັງສະຫຼັບມາງາມເດີ ແຕ່ວ່າຂ້ອຍເລືອກທີ່ຈະຕາມຂາຍໃຫ້ສຸດເນາະ. ມາເບິ່ງນຳກັນວ່າມັນຊິລົງມາໄດ້ບໍ່. ມາເບິ່ງນຳກັນວ່າມັນຊິລົງມາໄດ້ບໍ່ ເພາະວ່າມັນສະຫຼັບມານີ້ງາມຫຼາຍເນາະ. ມັນບໍ່ກາຍເນາະ ມັນບໍ່ກາຍແທ່ງທຽນຕົວນີ້ທຸກຄົນເຫັນບໍ່? ສີ່ແທ່ງທຽນ ຫ້າແທ່ງທຽນ ມັນເພງກັນເລີຍເນາະ. ສະແດງວ່າຈຸດນີ້ນີ້ ໂອເຄ ເປັນຊົງໄຊເວທີ່ຊັດເຈນເລີຍ ສະຫຼັບຂຽວແດງ ຂຽວແດງ. ມາ ດຽວມາລຸ້ນມານຳກັນວ່າມັນຊິລົງມາບໍ່ ອໍເດີນີ້. ລົງມາຕິລູກ ລົງມາ ລົງມາໄດ້ ອໍເດີນີ້ ລົງມາໄດ້ ລົງມາໄດ້. ໂອ້ ສະເໝີກັບມາບາດນີ້ເນາະ. ຕະຫຼາດເລີ່ມຂີ້ຮ້າຍເນາະ ຖ້າວ່າມີສະເໝີເດີທຸກຄົນເດີ ຕະຫຼາດເລີ່ມຂີ້ຮ້າຍເນາະ. ໂອເຄ ໄປກັນຕໍ່ ໄປກັນຕໍ່. ເຫັນບໍ່? ຄືທີ່ຂ້ອຍເວົ້າເນາະ ເຮົາບໍ່ຈຳເປັນຕ້ອງເທຣດເຫິງເກີນໄປເນາະ ເພາະວ່າກຣາຟມັນງາມແລ້ວຊ່ວງໜຶ່ງເນາະ ຊ່ວງໜຶ່ງມັນກໍປ່ຽນມາເລີຍເນາະ ຈາກຊ່ວງມັນງາມ ມັນກໍປ່ຽນມາເປັນຂີ້ຮ້າຍໄດ້ທຸກຄົນເນາະ. ໂອເຄ ຖ້າວ່າບໍ່ມີຫຍັງປ່ຽນແປງ ອໍເດີນີ້ຕາມຂາຍອີກ ຕາມຂາຍອີກເລີຍ ຕາມຂາຍອີກ ອໍເດີນີ້. ມາ ເສັ້ນມັນເລີ່ມໂກ່ງແລ້ວທຸກຄົນເນາະ ແຕ່ວ່າຍັງບໍ່ລົງມາເທື່ອເນາະ ຍັງງຶດຢູ່ຕອນນີ້ເນາະ. ເສັ້ນມັນເລີ່ມໂກ່ງແລ້ວເນາະ ແຕ່ວ່າມັນຍັງບໍ່ລົງມາເທື່ອ. ໂອ້ ນິ່ງແທ້ເນາະ ບິດຄອຍເນາະ ນິ່ງແທ້. ໂອເຄ ຖ້າວ່າກຣາຟບໍ່ງາມເນາະ ເຮົາໄດ້ພໍປະມານ ເຮົາກໍພັກເດີທຸກຄົນເດີເນາະ ເຮົາຈະບໍ່ຢູ່ເຫິງເກີນໄປຄືທີ່ເວົ້າເນາະ. ຖ້າວ່າເຮົາຢູ່ເຫິງເກີນໄປ ກໍມີໂອກາດທີ່ຈະເສຍເງິນໃຫ້ມັນເນາະ. ຖ້າงั้ນກໍບໍ່ຈຳເປັນຕ້ອງໂລບທຸກຄົນເນາະ ບໍ່ຈຳເປັນຕ້ອງໂລບຫຼາຍເນາະ. ມາ ໂອເຄ ວິນໄປທຸກຄົນເນາະ ເຫັນບໍ່? ພາດບໍ່ເກີນສອງໄມ້ເນາະ ໄມ້ທີສາມມາວິນເນາະ ກຳໄລ 70 ຫຼຽນເນາະ. ໂອເຄທຸກຄົນເນາະ ຂໍພັກເດີ ເພາະວ່າຕະຫຼາດມັນນິ່ງແລ້ວເນາະ ມັນບໍ່ງາມແລ້ວເນາະ ມັນບໍ່ໂອເຄແລ້ວ ເຮົາກໍພັກເດີທຸກຄົນເດີເນາະ. ກຳໄລຮອບນີ້ກໍ 70 ຫຼຽນ ທີ່ຈິງວ່າຢາກເອົາໃຫ້ມັນຮອດ 100 ເນາະ. ທີ່ຈິງເຮົາຕັ້ງເປົ້າໝາຍຊ່ວງແລກໆ ເຮົາວ່າຊິເອົາແຕ່ 50 ເທົ່ານັ້ນ ເຮົາໄດ້ເກີນມາແລ້ວເດ້ເນາະ ເຮົາກໍພັກເດີທຸກຄົນເດີ. ຕະຫຼາດມັນເລີ່ມນິ່ງແລ້ວເນາະ ວິເຄາະຍາກແລ້ວເນາະ ແຕ່ຫຼັກໆກໍເຮົາເບິ່ງທີ່ແນວໂນ້ມເນາະ ຂາຂຶ້ນເຮົາຕາມຊື້ເລີຍເນາະ ອັນນີ້ກໍໄຊເວສະຫຼັບມາແນ່ເນາະ ຊ່ວງເປັນແນວໂນ້ມຂາລົງກໍຕາມຂາຍລົງມາທຸກຄົນເນາະ. ໂອເຄ ປະມານນີ້ທຸກຄົນເນາະ ສຳລັບຮອບນີ້ເດີ ກໍໄດ້ກຳໄລຕາມເປົ້າເນາະ ບວກມາ 70 ຫຼຽນເນາະ ພໍໃຈລະສຳລັບຮອບນີ້ເນາະ. ໂອເຄ ຖືວ່າຕາມຂາຍເດີທຸກຄົນເດີເນາະ ຊ່ວງຕໍ່ໄປ ຊ່ວງນີ້ໃຫ້ທຸກຄົນຕາມຂາຍເນາະ ເຫັນບໍ່? ອໍເດີນີ້ກໍລົງມາແດງອີກແລ້ວເນາະ ເພາະວ່າເຮົາຈັບຈຸດໄດ້ແລ້ວເດ້ເນາະ. ໂອເຄ ເສັ້ນໂຕນີ້ມັນເລີ່ມໂກ່ງລົງມາລະເນາະ ມັນເລີ່ມທີ່ຈະເປັນແນວໂນ້ມຂາລົງລົງມາລະ ເຫັນບໍ່? ໂຕນີ້ເນາະ ຂາຂຶ້ນປຶບ ຕາມຊື້ເລີຍ ປຶບໆໆໆ ໄຊເວລົງມາ. ໂອເຄ ປະມານນີ້ທຸກຄົນເນາະ ຮອບນີ້ເບົາໆເນາະ ພໍໃຈແລ້ວເດີທຸກຄົນເດີ. ນີ້ແຫຼະເນາະ ຫຼັກໆເນາະ ເບິ່ງພື້ນຖານໃຫ້ມັນຊັດເຈນເນາະ ເບິ່ງແນວໂນ້ມໃຫ້ມັນເປັນທຸກຄົນເນາະ ສັງເກດເບິ່ງເທຣນເນາະ ຂາຂຶ້ນຂາລົງເນາະ. ໂອເຄ ທຸກຄົນເນາະ ສຳລັບຮອບນີ້ຂອບໃຈທຸກຄົນທີ່ເຂົ້າມາຮ່ວມເດີ. ໃຜທີ່ກຳລັງເທຣດຢູ່ກໍໃຫ້ຕັ້ງໃຈສຶກສາເນາະ ທຸກໆການລົງທຶນມັນກໍມີຄວາມສ່ຽງເນາະ ຖ້າงั้ນກໍໃຫ້ສຶກສາໃຫ້ມັນດີໆເນາະ. ໂອເຄ ເອົາໄວ້ເປັນມື້ໜ້າທຸກຄົນ ເຂົ້າມາຮ່ວມເທຣດໃນມີດຕິ້ງຂອງຂ້ອຍໃໝ່ໄດ້ເນາະ. ເຂົ້າມາວິເຄາະກຣາຟມ່ວນໆນຳກັນ. ສຳລັບຮອບນີ້ ບາຍບາຍເນາະ ກຳໄລລະ ພັກກ່ອນ. ໂອເຄ ໄວ້ມື້ໜ້າເດີທຸກຄົນເດີ ບາຍບາຍ ບາຍບາຍ.